ວ່າຊິເຮັດຮ້ານຄ້າ ເຮັດຮ້ານຄ້າ. ໂດຍ. ໂອ້ຍ ຄັກແລ້ວຊັ້ນເນາະ. ໂອ້ ເວລາແລ່ນມາກໍຊິໄດ້ຈອດກິນຟຣີແດ່ ມາ ບອດບາດນີ້. ຫຍັງເດ້ບາດນີ້ພີ່ນ້ອງເອີຍເນາະ ມາມື້ນີ້ບັດພາກັນມີເສົາລຸກກະໂດຢູ່ບາດທີ່ນີ້ພີ່ນ້ອງເອີຍເນາະ ຢູ່ຮິມທາງຮິມຖະໜົນ ໂຕ ໝ່ອງລົດແລ່ນນີ້ພີ່ນ້ອງເອີຍເນາະ ໂຄງການຫຍັງເດ້ບາດນີ້ ເບິ່ງແລ້ວນີ້ ຄຳເດົາບໍ່ຜິດນີ້ຄືຊິແມ່ນຮ້ານຄ້າຮ້ານຂາຍເນາະ ນີ້ກະຕູບນ້ອຍລົມພັດວີໆ ນີ້ພີ່ນ້ອງເນາະ ບໍ່ໄດ້ນັ່ງດົນເດ້ນີ້ ມາມື້ນີ້ບັດເຫັນເພິ່ນກຳລັງຍໍບລັອກເນາະ ຕັ້ງເສົາ ເອົາ ປັບທີນີ້ພີ່ນ້ອງເອີຍເນາະ ໂອ້ ຄວາມຮ້ອນພີ່ນ້ອງເອີຍ ເຫື່ອໄຫຼໄຄຍ້ອຍເນາະ ຮ້ອນແຮງອີ່ຫຼີ ຮ້ອນແບບອົບເອົ້າຂະໜາດເລີຍ ອໍ ຕິໂຕ ພີ່ນ້ອງເອີຍ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີໃຫ້ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ ພົບພໍ້ກັນມື້ນີ້ເນາະ ພໍດີມາເຫັນເພິ່ນຕັ້ງເສົາ ແຕ່ບໍ່ຮູ້ວ່າເພິ່ນຊິເຮັດຫຍັງ ແຕ່ເຮົາເດົາວ່າຊິເປັນຮ້ານຄ້າຮ້ານຂາຍ ແຕ່ວ່າເຮົາຕ້ອງໄປຖາມເບິ່ງກ່ອນວ່າແມ່ນແທ້ບໍ່ພີ່ນ້ອງເອີຍເນາະ ເຮັດໄດ້ຈັກມື້ແລ້ວ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ ຖ້າຮ້ານຄ້າກໍຄັກຢູ່ເດ້ເນາະ ແລ່ນຕາມທາງນີ້ ແລ້ວກໍມາແລ້ວກໍຈອດຈຶກຊື້ເລີຍພີ່ນ້ອງເນາະ. ໄປຊະ ດຽວໄປຖາມເພິ່ນກ່ອນພີ່ນ້ອງເນາະ ຖາມບ່າວບຸນຄົງກັບນ້ອງໄຊກ່ອນ. ໂອ້ ໂຕ ພີ່ນ້ອງເອີຍ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ເນາະ ພາກັນກໍ່ຫຍັງອັນນີ້ນະ? ໂດຍ ສະບາຍດີ. ຮະ? ເທຄານ ເທຄານ. ໂດຍ. ໂອ້ ເທຄານ ວ່າຊິເຮັດຮ້ານຄ້າ ເຮັດຮ້ານຄ້າ. ໂດຍ. ໂອ້ຍ ຄັກແລ້ວຊັ້ນເນາະ. ໂອ້ ເວລາແລ່ນມາກໍຊິໄດ້ຈອດກິນຟຣີແດ່. ຈັກຊິເປັນຫຍັງແລ້ວບໍ່? ຮະ? ແລ້ວບໍ່ ຈັກຊິແລ້ວຫຼືບໍ່? ບໍ່ ເທຄານປະຊື່ໆ ໄດ້ເງິນກະເງິນເຮົາຄົນມັນ ແລ້ວກະເຮົາກໍຊື້ເລີຍ. ບໍ່? ອໍ ອັນນີ້ເຮັດຈັກມື້ແລ້ວນີ້ນະ? ຫາກະມື້ນີ້ແຫຼະ. ຫາກະມື້ນີ້ບໍ່? ຕັ້ງແຕ່ເຊົ້າພຸ້ນບໍ່? ໂດຍ. ອໍ ໄດ້ທຳຕໍ່. ອັນນີ້ເຮັດເອງ. ໂດຍ. ກັບອ້າຍ. ໂດຍ. ເນາະ ລູກສາວກໍຂົນບລັອກມາໃຫ້ ເທຄານຮອບເລີຍໄດ໋ນີ້ເນາະ. ໂດຍ. ຕ້ອງເທຮອບໄປເລີຍໄດ໋ນີ້. ແຕ່ວ່າຊິຕັ້ງເສົາໄວ້ຊື່ບໍ່? ໂດຍ. ໂອ້ ມີເທົ່ານີ້ບໍ່? ມີງົບແຕ່ອັນຕັ້ງເສົາໄວ້ນີ້. ໂດຍ. ແນວອື່ນບໍ່ມີ? ໄມ້ຕອກຂອກຕາ ຫຼັງໂຄງຫຼັງຄາ? ຍັງ. ໂດຍ ເຮັດເອງເລີຍນີ້ເນາະ. ໂດຍ. ອ້າຍ ປະສົມປູນໃສ່ນີ້ພີ່ນ້ອງເອີຍ. ອັນນີ້ຊິເອົາອັນນີ້ໃສ່ແລ້ວກໍເພິ່ນຈັ່ງ ຕ້ອງມີເຫຼັກອີກເດ້ນີ້. ເຫຼັກມີແລ້ວບໍ່? ມີແລ້ວ. ອໍ ມີແລ້ວ. ອັນນັ້ນປັບອັນນີ້ໄດ້ຈັກມື້ແລ້ວຊະນີ້ນະ? ປັບອັນນີ້ນະ ປັບ ຕົວໃດ? ປັບດິນນີ້ນະ. ຕົວນີ້ບໍ່? ຮະ? ແຕ່ມື້ຊືນນີ້. ແຕ່ມື້ຊືນ. ໂດຍ. 500,000 ຕົວນີ້. 500,000 ບໍ່? ໂດຍ. ຈ້າງເພິ່ນຫຼຸດໃຫ້ນະ. ໂດຍ. ອໍ ນີ້ຄືເຮົາອອກມານອກໄດ້ເລີຍເນາະ. ໂດຍ. ມັນຊິບໍ່ມີຫຍັງບໍ່? ເຮົາເຮັດແບບນີ້ ຕັນແບບນີ້ ຮະ? ຢ້ານວ່າເຮົາເຮັດອັນວ່າລົງມາຖະໜົນຫຼວງ. ບໍ່ ບໍ່ເປັນຫຍັງ. ຢ້ານວ່າມາໂລດ ທຸບຖິ້ມແລ້ວບໍ່ແຮງນະ. ບໍ່ ຮະ? ບໍ່ດອກ. ບໍ່. ໂດຍ. ເດ້ ຢູ່ບ້ານດົງແຮງຕິດທາງໂລດ. ເອີ ບໍ່ຫຍັງອັນ ບັດໄວ້ ເອີ ປລົດ ນ້ຳໄຫຼລະຫັ້ນ. ຕໍ່ເອົາ ຕໍ່ເອົາ ຕໍ່ສາຍຢາງກ່ອນ. ເສົາຈັກຕົ້ນນີ້ນະ? ເສົາເກົ້າ ເກົ້າຕົ້ນ. ມັນຍາວສ່ຳນີ້ຕົ້ນເທົ່າໃດ? 3 ແມັດ 300,000. ແມັດລະແສນ. ໂດຍ. ອໍ. ແມັດລະແສນພໍດີ ພີ່ນ້ອງເນາະ. ເບິ່ງ ຖາມເບິ່ງໄຊກ່ອນ ຄິດວ່າຊິຂາຍຫຍັງໄຊ? ຮະ? ວ່າ ໂອ້ຍ ເຮືອນຍັງບໍ່ແລ້ວເທື່ອ. ບໍ່ ຖາມແລ້ວນີ້ນະ ຄິດວ່າຊິຂາຍຫຍັງເອົາ? ມີຫຍັງກໍຂາຍ. ປີ້ງໄກ່ຊິບໍ່? ປີ້ງໄກ່ຢ້ານເຮົາເຮັດບໍ່ເປັນ. ເປັນບໍ່? ໃຫ້ແມ່ເຮັດແຫຼະ. ອັນນີ້ຄືໄດ້ເງິນຈາກຂາຍມັນ. ໂດຍ. ຂາຍມັນໄດ້ຈັກລ້ານດຽວນີ້? 7 ລ້ານ. 7 ລ້ານ. ອໍ ໄປ ໄປ ໄປ. ໄນ ໄນ ເອົາໄປໄນ. ໂອ້ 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 ເອີ ແຍະໝົດຂ້ອຍ. ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເຄື່ອງຫາກະສັກ. ມາ ບອດບາດນີ້. ອັນນີ້ກໍສະແດງວ່າຫາກະຍໍຂຶ້ນແລ້ວນີ້ ເສົານີ້ນະ. ໂດຍ. ຍໍເສົາມື້ເຊົ້າ. ຍໍເສົາມື້ເຊົ້ານີ້. ອໍ ສອງມື້ນີ້ແຫຼະ. ໂດຍ. ເມື່ອວານນີ້ຂຸດຂຸມ. ເອົາ ວານນີ້ຂຸດຂຸມໄວ້. ໂດຍ. ແຕ່ວ່າມັນກໍເໝາະຢູ່ເນາະ ລົດແລ່ນໄປແລ່ນມານີ້ມັນຢູ່ນີ້ເລີຍ ຢູ່ທາງເລີຍ. ເອີ ໄປ. ຢ່າ ມີແຍ່ນຫ້ອຍ. ແຕ່ວ່າບລັອກນີ້ເຮົາຊິກໍ່ຂຶ້ນໄປເລີຍບໍ່? ຫຼັງຈາກເທຄານແລ້ວນີ້ ເບິ່ງໄປນີ້ແຫຼະ ເບິ່ງກ່ອນ. ໂດຍ. ໂດຍ. ເນາະ ປິດຮຽນແລ້ວບໍ່ໄຊ? ໂດຍ ປິດແລ້ວ. ປິດລະ? ໂດຍ. ປິດຈັກມື້ລະ? ນັບບໍ່ໄດ້ດອກ. ຮະ? ນັບບໍ່ໄດ້ລະ. ຮອດແລ້ວບໍ່ທິດ? ຮະ? ລືມຄືກັນ. ລືມລະ? ໂດຍ. ເສົາ 3 ແມັດ ແມັດລະແສນເນາະ. ໂຕ ຄວາມສູງ ຫຼັງຄານີ້ມັນຕ້ອງເອົາລົງພຸ້ນເນາະ ລົງພຸ້ນ. ໂອ້ ອ່ອນນີ້ເດ້. ນີ້ແຫຼະ ບລັອກກັນເນາະ. ບລັອກຈັກກ້ອນນີ້ນະ? 500. 500 ກ້ອນ. ໂດຍ. ອໍ 500 ກ້ອນ ພີ່ນ້ອງເອີຍເນາະ. ມາເທກໍ່ຄານກ່ອນເນາະ ກໍ່ຄານແລ້ວກໍຈັ່ງຊິ ຖ້າວ່ານັ້ນກໍກໍ່ຂຶ້ນເລີຍເນາະ ກໍ່ຂຶ້ນແລ້ວກໍຈັກຊິເປັນຮ້ານຄ້າ ຮ້ານຂາຍຫຍັງເນາະ ຊາຍເນາະ. ຮ້ານຂາຍເປັບຊີ ຂາຍເຫຼົ້າຂາຍເບຍບໍ່? ມັນຕ້ອງເປັນຢູ່ແບບນັ້ນເດ້ເນາະ. ໂດຍ. ຂາຍເຫຼົ້າຂາຍເບຍແຫຼະ ຢູ່ຮິມທາງ. ຂາຍຂະໜົມຂາຍຫຍັງໄດ້. ໂອ້ ຂາຍຂະໜົມມາແລ້ວ ມີເບຍກໍຂາຍເບຍ. ຮະ? ຈັກປີໃດ ຈັກປີໃດບໍ່? ຮ້ານຄ້າກໍຕ້ອງບໍ່ຂາດແຫຼະ ເບຍມັນຕ້ອງມີ. ມັນຕ້ອງມີຢູ່ແລ້ວ ກາເຟເນາະ ທຸກຢ່າງແຫຼະເນາະ ຖ້າເປັນຮ້ານຄ້າເວາະ. ໂດຍ. ຕ້ອງມີຕູ້ແຊ່ອີກ ໂອ້ ຫຼາຍຢ່າງ ຖ້າຊິເກີດ ຖ້າຊິເປັນຮ້ານຄ້ານີ້ມັນບໍ່ແມ່ນທຳມະດາເດ້. ຕົວຫຼັກໆກໍໂຕຕູ້ແຊ່ເຄື່ອງເນາະ. ປ້າ ນຳເຄື່ອງເຂົ້າມາ. ຕູ້ແຊ່ກໍຈັກລ້ານລະ. ຈັກແລ້ວ ບ່າວກໍບໍ່ເຄີຍຊື້ຄືກັນເນາະ. ຮອດ ຮອດແລ້ວ 10 ລ້ານພຸ້ນ. ຮອດບໍ່? ໂອ້ຍ ຊື້ຂະໜົມອີກ. ຊື້ຂະໜົມອີກເນາະ. ຂະໜົມ ມາຂາຍອີກເນາະ. ເປັນໄດ ສ້ອມແຊມແລ້ວລະບໍ່ເຮືອນນະ? ໂດຍ. ຮະ? ຮຽບຮ້ອຍລະ? ມັນບໍ່ໄດ້ຮູ້ ຝົນຍັງບໍ່ໄດ້ຕົກ. ໂອ້ ຖ້າຝົນຕົກ ແຕ່ວ່າເຮົາສ້ອມແລ້ວ. ສ້ອມແລ້ວ ແຕ່ວ່າຍັງບໍ່ຮູ້ວ່າຊິຮົ່ວຫຼືບໍ່. ໂດຍ ມັນຕົກໜ້ອຍ ຝົນຕົກນະ ມັນບໍ່ໄດ້ຮົ່ວ ຝົນຕົກໜ້ອຍບໍ່ໄດ້ຮົ່ວ. ແຕ່ວ່າສ້ອມແລ້ວ. ເອົາອັນນັ້ນບໍ່ ຢອດເອົາອັນນັ້ນບໍ່ ເອົາຫຍັງ? ເອົາໂຕອີຫຍັງກໍຢູ່ພ້ອມຫັ້ນນະ. ໂຟມໃສ່ກັບນ້ຳມັນ. ເກັດໂຟມ ແລ້ວກໍໃສ່ກັບນ້ຳມັນ. ໂດຍ ກໍຄືຊິບໍ່ຮົ່ວແລ້ວລະເນາະ. ທາງເບິ່ງມັນຕົກແຮງເນາະ ຊັ້ນເນາະ. ໂດຍ. ເນາະ ເພິ່ນປັບຖົມນີ້ເລີຍ. ນະ ຫຼຸດຄັນລົງສະ ລຸອອກເລີຍ ແລ້ວໄປຫຍັງນີ້ ຫຼຸດອອກມາພີ້ ຫຼຸດອອກມາພີ້. ໂອ້ຍ ເງິນຫຼາຍແລ້ວ. ໂດຍ. ບໍ່ພໍດິນແນ່. ຄຳວ່າຄືລົດຫຼຸດຕະກີ້ລົງຊ່ຳນີ້ນີ້ເນາະ ຄັກເດ້ນີ້ ມັນບໍ່ສູງປານໃດ. ໄປທາງນັ້ນບາດນີ້. ໂອ້ ເຮັດເອງໂລດເດີ ຮ້ານຄ້າ ຕ້ອງລົງມືເອງເນາະ ມັນຊິໄດ້ຮູ້ວ່າສີມືຕົວເອງເຮັດເວາະ. ຂີ້ຮ້າຍກໍເຮົາເຮັດເອງ. ຂີ້ຮ້າຍເຮັດເອງເດ້ນີ້. ເນາະ. ງາມ ເຮົາເຮັດເອງ ບໍ່ຕິຕົວເອງ. ງົວກໍເຮົາເອງເນາະ. ໂດຍ. ມຸງເອງເດ້. ໃຊ່ ເອົາຂຶ້ນໄວ້ເທິງວ່າ ຕະກີ້ມັນຢູ່ນີ້ບໍ່? ໂດຍ. ຂົນຂຶ້ນໄວ້ເທິງ. ໂດຍ. ບໍ່ໄດ້ຂົນແຫຼະ. ລົດຫຼຸດຂຶ້ນເລີຍ. ໂດຍ. ໂອ້. ຂົນພໍແຫ້ງ. ເນາະ ກຳລັງຊິມີຮ້ານຄ້າ ແຕ່ກໍຄ່ອຍໆເຮັດໄປເນາະ ຫາເງິນມາກະຫາເຮັດເສີມໆເລັກໆນ້ອຍໆ. ມາໃສ່ ເພາະວ່າ ໂດຍ ເພິ່ນເວົ້າຕັ້ງແຕ່ທຳອິດພຸ້ນເດ້ ຖ້າມີເຮືອນແລ້ວກໍຢາກມີຮ້ານຄ້າເນາະ. ໃກ້ຊິເປັນຈິງແລ້ວເດ້ນີ້. ຄືວ່າຝັນໃກ້ເປັນຈິງແລ້ວນີ້ ມີຮ້ານຄ້າເປັນຂອງຕົວເອງແລ້ວ. ໂອ້ຍ. ຝັງຮຽບຮ້ອຍ ໃສ່ຕົ້ນກ້ວຍຂ້າງໃນໄດ້ເນາະ. ຊອນທຸບກວ່າ. ກໍລວຍ. ປູກແລ້ວ ແລ້ວເຂົ້າໄຮ່ນະ? ປູກແລ້ວແລ້ວ. ປູກແລ້ວ. ເຂົ້າເຮົາຈົນອັນນັ້ນ. ຮະ? ຈົນອອກໝົດແລ້ວ ຈົນເປັນໝົດແລ້ວ. ຈົນອອກແລ້ວ? ໂດຍ. ຄືຊິອອກໄວແທ້? ກໍອອກໄວແລ້ວ ປູກແຕ່ດົນແລ້ວ. ໂອ້ ເນາະ ອອກໝາກແລ້ວບໍ່? ບໍ່. ເຫັນວ່າ ອອກຕົ້ນ. ອອກຕົ້ນມັນຊື່ ໆ. ໂດຍ. ກ່ຽວອອກໝາກກັນໂທ້ເນາະ. ຝົນຕົກຕອນໃດ? ຝົນຕົກດີນີ້ທາງນີ້. ວິນຍາເອີຍ ກໍນາຄີເອີຍ ແຫຼະຕະບາດ. ອັນເຫຼັກນັ້ນເດ້ ອັນເຫຼັກມັດເທຄານບໍ່? ໂດຍ. ແມ່ນບໍ່? ອໍ ແມ່ນແນ່ນອນເນາະ ວ່າມັດມາແລ້ວກໍເອົາມາໃສ່ນີ້ເລີຍ ເອົາຄານມາໃສ່ນີ້ເລີຍ. ຊິເທສູງຊ່ຳໃດນະ ຄານມັນນະ? ປົກກະຕິ ອັນນີ້ບໍ່? ນີ້ແຫຼະ ຄານນີ້. ອັນຂີດໄວ້ນະ. ອໍ ນີ້ຄານອີກ ຄານອີກ. 20 ເຊັນ 20 ເຊັນບໍ່? ແມ່ນບໍ່? ປົກກະຕິ 30 ເຊັນເນາະ. ນ້າບ່າວ ຖ້າມື້ນ້າບ່າວວ່າງເດີ. ຮະ? ນ້າບ່າວໄປຫາຂ້ອຍ ຂ້ອຍຊິພານ້າບ່າວໄປໄຮ່ເຮົາ. ໄປໄຮ່? ໂດຍ ໄປສວນເຮົາ. ມັນມີຫຍັງກິນນະ? ປະເຂົາເບິ່ງຄລິບຈ້າ. ມີຫຍັງກິນ? ມີເບິ່ງຄລິບສັງຈະແປະຫໍ ນ້າບ່າວໄດ້ຄລິບແລ້ວກໍພໍ. ຂອງກິນບໍ່ມີດອກ. ບໍ່ມີບໍ່? ບໍ່ມີຂອງກິນບໍ່? ໂດຍ. ຮ້ອນມື້ນີ້ ຄືຊິເປັນໄຂ້ນີ້ ນີ້. ຖ້າໝາກສາລີເປັນກ່ອນ. ໝາກສາລີເປັນກ່ອນຕິ. ໂດຍ. ຄືເຫັນໝາກແຕງພ້ອມບໍ່? ໂດຍ. ປູກແລ້ວບໍ່? ໝາກແຕງກໍມີ. ໝາກແຕງຫຍັງ? ໝາກແຕງອັນແຕງໄຮ່ບໍ່ ຫຼືວ່າໝາກແຕງ? ແຕງໄຮ່ນີ້ແຫຼະ. ໝາກແຕງເຮົາກິນສຸກອະເນາະ. ໂດຍ. ອໍ ມັນກະເງຍ ມັນກະຢວງກວ່າ. ກະຢວງເຮົາ ກະເງຍເຮົາ. ໝາກແຕງ ຈັກໝາກແຕງຫຍັງ. ໂດຍ ເພິ່ນເອີ້ນ ສາລາວເອີ້ນ. ມາພີ້ບາດທີນີ້ນ້ອງເອີຍ. ໝາກແຕງຄືໝາກນ້ອຍ ໝາກແຕງເຮົາປູກນີ້ກໍມີ. ຄືໝາກແຕງເຈົ້າປູກນະ? ໂດຍ. ຢູ່ນີ້ໄດ້ກິນຢູ່ບໍ່? ບໍ່ໄດ້ກິນເລີຍ. ໄດ້ກິນສອງໝາກ. ກິນສອງໝາກ. ໂດຍ. ຕາຍເບິດ. ຕາຍເບິດ. ເນາະ ອັນນີ້ດຽວເຮົາກໍເທຄານທັບນີ້ ອອກກ່ອນ ປ່ຽນ ກໍນີ້ແຫຼະ ເພິ່ນກໍເອົາອັນເທຄານນີ້ ຂອງພໍ່ໄປເລີຍເນາະ. ໂດຍ ເທຄານ. ໝົດອັນນັ້ນໃຈນະ ຈຸກີນະ ໃນເອັດໃນລະໝົດ. ຫ້ອງນ້ຳ ຫ້ອງນ້ຳເຮົາບໍ່ໄດ້ຄານເນາະ. ຮະ? ຫ້ອງນ້ຳເຮົາບໍ່ໄດ້ຄານເລີຍ. ບໍ່ໄດ້ເທຄານເລີຍບໍ່? ໂດຍ. ຢ່າແລ້ວ ຢ່າແລ້ວ ເຮັດໄດ້ຊະ ເຮັດແລ້ວແຫຼະ. ແລ້ວ ມັນບໍ່ທັນແຫຼະເນາະ. ຫາກຕາມຫຼັກມັນອີ່ຫຍັງກໍແມ່ນຕ້ອງເທຄານທຸກຢ່າງ. ໂດຍ. ເນາະ. ໂດຍ. ເພື່ອບໍ່ໃຫ້ມັນຊຸດລົງເດ້. ຂະໜາດເທຄານມັນກໍຍັງຊຸດເດ້. ແມ່ນ. ພວກອັນນ່າ ອັນນີ້ມັນຮັບນ້ຳໜັກເນາະ. ໂດຍ. ສົງໄສຊ່າງເພິ່ນຊິລືມ. ແຕ່ເວລາດິນເຈື່ອນຫັ້ນນະ ແບບວ່າດິນມັນຫຼຸບນະ. ຊ່າງນະ ເພິ່ນບາງຄົນເພິ່ນ ກັບ ໄດ້ຢູ່ ອາໄສຄວາມໄວ ເພິ່ນບໍ່ຢາກເທຄານ. ແຖມເທຄານນີ້ມັນຊິເປັນມື້ພຸ້ນເດ້. ໂດຍ. ເພື່ອມັນແຫ້ງ ມັດເຫຼັກມັດຫຍັງ. ເພາະວ່າບໍ່ເທຄານມັນໄວບາດນີ້. ມາແລ້ວກໍ່ຂຶ້ນ ແລ້ວກໍກໍ່ຂຶ້ນເລີຍ. ຕົວນັ້ນມັນກໍໄວບາດນີ້. ເອົາ ອັນນີ້ເຮົາເຮັດເອງ ເຮົາກໍເທເອົາບາດນີ້ເນາະ. ເຮັດເອງຢູ່ເອງ. ໂດຍ. ຍັງເຮັດຢູ່ບໍ່ຊະ ສົ່ງລົດສົ່ງຫຍັງຄູ່ມື້ນີ້? ບໍ່ ບໍ່ໄດ້ເຮັດແລ້ວ. ບໍ່ໄດ້ເຮັດນະ? ໂດຍ. ມັນເບິດບໍ່? ບໍ່ມີລູກຄ້າ. ບໍ່ມີລູກຄ້າ. ເຂົາຊື້ເບິດແລ້ວບໍ່? ໂດຍ. ມັນກໍຫາລູກຄ້າຍາກແລ້ວເນາະ. ຄັນມີລູກຄ້າກໍ ໂອ້ຍ ກໍໄປແຫຼະເນາະ. ມີລູກຄ້າກໍໄປຄືເກົ່າ. ໂດຍ. ແຕ່ວ່າມັນບໍ່ໄດ້ສົ່ງຊຸມື້ຄືຕອນນັ້ນເນາະ. ນີ້ໝົດລູກຄ້າແລ້ວ ລູກຄ້າຊື້ໝົດແລ້ວ. ຕິດຕໍ່ມາອີກ. ມີດອກ. ຕິດຕໍ່ໃໝ່ເນາະ. ໂດຍ. ລູ ບໍ່ເຈັບ. ເຮັດໃດ? ຮ້ອນ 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 ຮ້ອນ. ດີທໍ່ມັນບົດເນາະ ບໍ່ແດດປານໃດຕອນນີ້. ອີ່ຫຼີແດດແຮງຈັບ. ອັນນີ້ມັນໃກ້ຄ່ຳແລ້ວເດ້ພີ່ນ້ອງ. ກໍເລີຍ ໄປເກັບໝາກມ່ວງ ເມື່ອກີ້ນີ້ໄດ້ເປົາໜຶ່ງ. ເກັບມ່ວງໃສ? ມ່ວງຫຍັງນັ້ນ? ໝາກມ່ວງຫຍັງ? ໝາກມ່ວງກະສໍ. ສຸກຄັກບໍ່? ສຸກແລ້ວ. ເຮົາໄປໃຫ້ນ້າສາວ. ຢູ່ໄຮ່ພຸ້ນບໍ່? ບໍ່ ຢູ່ພຸ້ນ. ເຫັນບໍ່ຕົ້ນນະ? ເຫັນບໍ່? ຮະ? ເຫັນບໍ່ຕົ້ນ? ກົກມັນນະ? ໂດຍ. ອັນນີ້ບໍ່? ອັນນີ້ບໍ່? ໂດຍ. ອໍ ມັນຫາກໍເລີ່ມສຸກນະທາງນີ້ເນາະ. ຫາກໍເລີ່ມສຸກ. ທາງບ້ານນັ້ນມັນ ສຸກແຕ່ດົນ ມັນຫຼົ່ນຈົນຊິເບິດເລີຍ. ໂດຍ. ມັນສຸກນະ. ໂດຍ. ດົນຄັກດົນແນ່ດີໄດ໋ ມັນສຸກປານໃດເດ້. ເບົາກໍໄດ້ກິນນຳເພິ່ນບໍ່? ຮະ? ເບົາກໍໄດ້ກິນນຳເພິ່ນບໍ່? ໄດ້ກິນ ໄປຫາເກັບເອົາ. ເວລາມັນນັ້ນກໍຂຶ້ນຊັ້ນເອົາ ຄັນມັນ ມື້ນັ້ນຂຶ້ນຊັ້ນເອົາຢູ່ ມື້ຊືນນະ. ຂຶ້ນຊັ້ນເອົາ ຊັ້ນເອົາແລ້ວມັນໄດ້ກິນແຊບໄດ໋. ໂດຍ. ມັນຕົກມາໝາກມັນຍັງບໍ່ເລະ. ຊັ້ນເອົາບໍ່ແຊບ ມັນບໍ່ໄດ້ສຸກປານໃດ. ເອົ້າ. ມັນຕົກ ມັນຕົກເອງແຊບ. ມັກກິນແບບວ່າໝາກມັນແໜ້ນໆນະ ໝາກມັນບໍ່ແໜ້ນມັນບໍ່ແຊບ. ເອີຍ. ເອົາຕົ້ນກ້ວຍບັດນີ້ມາປູກເນາະ. ຕົ້ນກ້ວຍໃສ? ກ້ວຍມາປູກນີ້. ປູກຢູ່ໃສ? ປູກນີ້ເດີນີ້ ຕົ້ນກ້ວຍນະ ເດີ. ໂດຍ. ປູກງາມເດ້ນີ້ນະ. ແລ້ວມັນກໍຮົ່ມພ້ອມນະ ມັນໄດ້ຮົ່ມມາພ້ອມ ໄດ້ໂລດໃສ. ນີ້ປູກນີ້ ໂດຍ ລຽງໆນີ້ເນາະ. ໂດຍ. ຈັກ 10 ຕົ້ນນີ້ ໄດ້ເດ້. ໂດຍ. ມັນເຢັນພ້ອມໄດ້ບໍ່ແລ້ວນະ. ໂດຍ. ມັນບັງອັນນີ້ພ້ອມ. ໂອ້ ຄັກເດ້ນີ້ເນາະ. ຕົ້ນກ້ວຍຕົ້ນຫຍັງ ຊິໄດ້ເປັນແມ່ຄ້າຂາຍຂອງລິມທາງມື້ໃດເດ້ເນາະ ສາຍເນາະ. ໄດ້ເປັນແມ່ຄ້າກໍ ໂອ້ ໃຫຍ່ກ່ອນ ອາຍຸ 15 ພຸ້ນແຫຼະ ຈຶ່ງຊິໄດ້. ຈອດຮ້ານນ້ອງໄຊກ່ອນເນາະ ກິນນ້ຳເຢັນໆກ່ອນນະ. ເປັນຜູ້ສາວພຸ້ນແຫຼະ ຈຶ່ງຊິມີຜູ້ບ່າວມາຊ່ອຍອຸດໜູນ. ບໍ່? ຄັນບໍ່ເປັນຜູ້ສາວ ບໍ່ມີຜູ້ບ່າວມາອຸດໜູນບໍ່? ແມ່ນ. ໂອ້ ກໍຄົນຂີ່ລົດຜ່ານໄປຜ່ານມານີ້ແຫຼະເວາະ. ບໍ່ ບໍ່ແມ່ນແຫຼະ. ເຮົາເວົ້າຊື່ໆ. ຄັນເປັນຜູ້ສາວນີ້ ມີຜູ້ບ່າວມາຫຼິ້ນນຳແລ້ວເນາະ. ໂດຍ. ມາຫຼິ້ນແລ້ວກໍຊື້ແຫຼະ. ຍົວະໃຫ້ເພິ່ນຊື້ອີກແລ້ວຕິ. ໂດຍ. ບໍ່ຊື້ກໍບໍ່ອອກແຫຼະ. ມາຕ້ອງດຶງຄໍເຂົາຊື້ໂລດເນາະ. ຊື້ແມ້ ບໍ່ຊື້ບໍ່ໃຫ້ໄປເນາະ. ໂດຍ. ຈານລາວໄປກ່ອນລະ ຄ່ຳແລ້ວພີ່ນ້ອງເອີຍ. ຝົນຕົກແຮງນີ້ ໂອ້ ລຳບາກ ໄປໃສມາໃສກະ ເວລາບໍ່ຕົກກະຮ້ອນແຮງເນາະ. ທາງປະຕູຈົນແກ້ເສື້ອພີ່ນ້ອງເອີຍ. ຮ້ອນເນາະ. ຮ້ອນຈົນແກ້ເສື້ອ ແຮງຮ້ອນ. ແຮງຮ້ອນເນາະ. ຕ້ອງໃສ່ເສື້ອແຂນຍາວ ມັນຈຶ່ງເຢັນໆປານໃດ. ອັນນີ້ຖົມບັນດາ ຖົມຄອງເລີຍເນາະ ຖົມຄອງທີ່ວ່າຄອງລະບາຍນ້ຳ. ແຕ່ວ່າກໍບໍ່ຮູ້ວ່າຖ້າໂຄງການເພິ່ນ ເລີຍແກະດົງມາຊ່ວຍລາວກະບິດ ເນາະ. ຊ່ວຍລາວກະໄດ້ເທື່ອ. ຮະ? ແນວໃດກໍດຸ? ວ່າແລ້ວເປັນຫຍັງ ເຮົາຖາມເພິ່ນ. ຕອນເວັນມັນຮ້ອນໜ້ອຍເນາະ ເອົານີ້ມາຄ້າງນີ້ ມັນຮ້ອນແຮງ. ນີ້ ຊິໄດ້ ມື້ນີ້ຄືຊິບໍ່ໄດ້ເທດອກ ບໍ່ໄດ້ປະກອບດອກຄານນີ້ເນາະ ມື້ອື່ນນະ. ໂດຍ ມື້ອື່ນ ມື້ອື່ນຊິໄດ້ ອັນນ່າ ມັດເອົາເຫຼັກໃສ່ຕີແບບເທເນາະ. ມື້ນີ້ນະຊິໄດ້ແຕ່ອັນນີ້ ກໍບໍ່ແລ້ວຊ່ຳນານີ້ກະເນາະ. ອັນນີ້ນະ ໂຕນີ້ນະ ບໍ່ແລ້ວເນາະ. ປືນຄືບ ເທແລ້ວກໍສ່ວນດິນໃນເທິງນີ້ບໍ່ເຂົ້າບໍ່ແລ້ວນະ. ໂດຍ ແມ່ນແຫຼະ. ຂຸດດິນເທິງນະ ໂຍນໃສ່ ໂຍນໃສ່ໂລດເນາະ. ແມ່ນເຮົາຈົ່ງໄວ້ແລ້ວນະ. ສ່ວນໄວ້ ສ່ວນໄວ້ນີ້ນະ. ແລ້ວກໍຂຸດລົງແລ້ວເນາະ. ໂດຍ. ຂຸດລົງໃສ່ມື້ນີ້ເລີຍ. ເພາະວ່າເຮົາເທຄານແລ້ວ ເຮົາຕ້ອງໃສ່ດິນເດ້ນີ້ນະ ແລ້ວກໍເທພື້ນເນາະ. ແຕ່ວ່າຖ້າເຮົາກໍ່ ເຮົາກໍບໍ່ໄດ້ໂບກ ບໍ່ໄດ້ຫຍັງດອກເນາະ ມີແຕ່ກໍ່ຂຶ້ນຊື່ໆ ເພາະວ່າຮ້ານຄ້າອັນນີ້ຊື່. ປິດຮຽນດົນເຕີບເນາະ ໄດ້ເນາະ. ໂດຍ. ມີແຕ່ປີໜ້າຈັ່ງໄດ້ຂຶ້ນຫ້ອງເນາະ. ປີໜ້າຈັ່ງວ່າບໍ່ໄດ້ເຂົ້າໂຮງຮຽນຈັ່ງບໍ່ຈັກ. ບໍ່ໄດ້ເຂົ້າ ໄດ້ກໍເຂົ້າແຫຼະ. ເຂົ້າບໍ່? ໂດຍ. ຊິໄປໃສ? ຢ້ານວ່າ ຢ້ານເປັນຜູ້ສາວແລ້ວມາຂາຍອັນນີ້ ຍົວະຜົວມາກິນເບຍ. ໂອ້ຍ ກາງຄືນພຸ້ນແຫຼະ. ກາງຄືນອີກ. ເອີຍ. ກາງຄ່ຳພຸ້ນແຫຼະ. ໂດຍ. ໂອ້ຍ ອັນນັ້ນເຮົາກໍໃຫ້ແມ່ເຮົາເຝົ້າແຫຼະ. ວ່າ ບໍ່ແມ່ນແຕ່ຮ້ານເຮົາ ຮ້ານແມ່ ຮ້ານຄົນເບິດໃນບ້ານນີ້. ເບິດເຮືອນເຮົານີ້. ເອີ້ນວ່າຮ້ານຄອບຄົວຊີ້ເນາະ. ໂດຍ ຮ້ານຄອບຄົວເຮົານີ້. ຄັນຮ້ານເຮົາ ເຮົາຊິເຮັດຫຍັງກໍໄດ້ແຫຼະ. ກໍຢາກເຮັດຢູ່ ຄືຢູ່ບ້ານນີ້ກະມີຮ້ານແບບນີ້ກະຢາກມີຢູ່ ແຕ່ເຮືອນນັ້ນຢູ່ຜູ້ຜີປ່າຊ້າພຸ້ນ. ເຮືອນນາບ່າວເດ້. ຢູ່ໃກ້ຜີປ່າຊ້າ ຈັກຜູ້ໃດຊິມາຊື້ ຢູ່ໜືບໃນພຸ້ນ. ນາບ່າວບໍ່ຢ້ານບໍ່? ບໍ່ຢ້ານດອກ. ໄກເຕີບ ປານນີ້ຫາພຸ້ນລະ ທາງເຂົ້າບ້ານອາລັງ. ແຕ່ມັນຢູ່ໃນເດ້ ມັນບໍ່ມີຄົນຜ່ານເດ້. ໂດຍ. ຢູ່ຜີປ່າຊ້າວະເນາະ. ມັນອອກ ເປີດຮ້ານອອກມາກໍມີແຕ່ຜີນະມາຊື້. ຄົນບໍ່ໄດ້ມາຊື້ດອກ. ຜີກະໂຫຼ ຢູ່ໃນໜືບວະ ວ່າຊິໄປຊື້ເນາະ. ມັນບໍ່ເຫັນຫຍັງ. ມັນບໍ່ໄດ້ຕິດຖະໜົນຫົນທາງໃຫຍ່ແບບນີ້ເດ້. ນີ້ຕິດຫົນທາງໃຫຍ່ທາງຢາງ ໂອ້ ຄັກແລ້ວນີ້ເນາະ. ນີ້ລົດແລ່ນມາກໍຈອດຈຶກໂລດ. ຂາຍຕຳບັກຫຸ່ງພ້ອມເນາະ ຄັກເດ້. ຊິມືຈັກຊິແຊບຢູ່ບໍ່? ເຮົາຕ້ອງຮຽນແລ້ວເວາະ ຫຼັງຈາກໄດ້ຮ້ານໄດ້ຫຍັງແລ້ວກໍຕ້ອງມີຕຳບັກຫຸ່ງ ປີ້ງໄກ່ ຂາຍເຝີ ໂອ້ ຄັກ. ຂາຍເຝີ. ຂາຍເຝີເດີພີ່ນ້ອງ. ນາບ່າວຊິວ່າອຸດໜູນເຮົາຢູ່ບໍ່? ອຸດໜູນຢູ່ ຄັນມັນແຊບ ຄັນວ່າມັນບໍ່ແຊບກິນເທື່ອດຽວ. ຄັນບໍ່ແຊບກິນເທື່ອດຽວ. ເອີ້ນຕາມກົ້ນກໍບໍ່ຈອດນະລົດນະ. ຄັນມັນແຊບໄດ້ກິນ. ຄັນມັນແຊບຂ້ອຍຊິບໍ່ໃຫ້ຂາຍແລ້ວ ໃຫ້ນາບ່າວ ນາບ່າວເວົ້າແບບນີ້ລະເດ້. ບໍ່ ເຮົາກໍຕ້ອງຫາແນວແລ້ວເວົ້າເນາະ ມາເສີມເນາະ ຕ້ອງຫາແນວເຮັດແລ້ວນີ້ເນາະ. ປ່ຽນແປງຄືມີຮ້ານຄ້າພີ່ນ້ອງ. ຄັນຂ້ອຍເອີ້ນອ້າຍຄົນຫຼໍ່ນາບ່າວ ຂ້ອຍຊິບໍ່ມາຊື້ບໍ່? ຂ້ອຍຊິຫຍອກນາບ່າວ. ໂດຍ. ຂ້ອຍຊິວ່າ ອ້າຍຄົນຫຼໍ່ ອ້າຍຄົນຫຼໍ່ ອ້າຍກໍຊື້ຊ່ອຍນ້ອງຕິ. ຫຼໍ່ອັນໃດຄືເກົ່າແລ້ວ ກິນມັນບໍ່ແຊບບາດນີ້. ໄປ ຮ້ອນແລ້ວບາດນີ້ ໂອ້ຍ ແຊບກໍບໍ່ຂາຍແລ້ວແຫຼະ. ເຂົ້າຮົ່ມເຂົ້າຫ້ອຍກ່ອນບາດນີ້. ໄປຫາຂະໜົມມາກິນຫຼິ້ນ ໄປໃສໄປ. ໂດຍ. ໂອ້ຍ ອຶບ ຮ້ອນແຮງ ຮ້ອນແຮງ. ຮ້ານຄ້ານ້ອຍຮິມທາງເນາະ ຄັກອີ່ຫຼີອັນນີ້. ບໍ່ນ້ອຍແຫຼະ ຄັນ ຈັກແມັດກໍຄວາມກວ້າງນະ? ອັນນັ້ນ ຮະ 5 ຄູນ 5 ບໍ່? 5 ຄູນ 6. ບໍ່ ຂ້ອຍວ່າຮ້ານແລ້ວ ດຽວຂ້ອຍຈະໃຫຍ່ແລ້ວ ຂ້ອຍວ່າ. ບໍ່ ຮ້ານແລ້ວແລ້ວເຈົ້າຈັ່ງໃຫຍ່ ແມ່ນບໍ່? ບໍ່ ຂ້ອຍວ່າຮ້ານແລ້ວນີ້ຂ້ອຍໃຫຍ່ເຕີບພຸ້ນແຫຼະ. ເອົາ. ໂດຍ ຂອບໃຈເດີ. ເອົາ ອັນນີ້ກະທິງແດງໃຫ້ພໍ່ເຈົ້າ. ໂດຍ. ຕູ້ລະກິນຢູ່ບໍ່ກະທິງແດງ? ໂດຍ. ຮະ? ໂດຍ. ກິນຢູ່ບໍ່? ເອົາ ໃຫ້ປະຕູກິນນະ. ປົວ ນີ້ ຈະໄດ້ມີແຮງສູ້ເຫື່ອເນາະ. ໃຈລະລາຍເດີ. ໂດຍ ໂດຍ. ຊ່ວຍ ມີແຮງ ຕິ ອັນຕິ. ອັນນີ້ຢ້ານແຕ່ຝົນຕົກມາ ນ້ຳມັນເຊາະອີກແລ້ວເນາະ. ໂດຍ. ໂດຍ. ໄປໆ ຊະ ໄປປະໄດ້. ໂດຍ. ໂດຍ ດຽວພໍ້ກັນໃໝ່ເຮົາເນາະ. ມາເບິ່ງໃໝ່. ໄປ ສະບາຍດີນ້ອງໄຊ. ໂດຍ ສະບາຍດີ. ໂດຍ ສະບາຍດີບ່າວບຸນຄົງເນາະ. ໂດຍ ໂດຍ ໄປໆ ພີ່ນ້ອງເອີຍ. ຮ້ອນແຮງມື້ນີ້ເນາະ ຮ້ອນອົບເອົ້າເລີຍ. ຝົນຊິຕົກເລີຍ. ໄປຊະພີ່ນ້ອງເນາະ ມີແຕ່ລ່ຳລາເດີຊະພີ່ນ້ອງເອີຍ. ເຈີກັນໃໝ່. ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເນາະ. ໄປແລ້ວ ຮ້ອນນະພີ່ນ້ອງເອີຍ ຝົນຊິຕົກມາແລ້ວ. ໄປໆ ສະບາຍດີ.